ດອກເຮືອນຫຼັງນີ້ນະ ເວົ້າຕົງໆ. ເອົາ ບໍ່ຢູ່ກໍບໍ່ຢູ່ ກໍຊິວ່າຫຍັງນະ. ມັນບໍ່ຢູ່ແລ້ວ ກັບໄປ. ກັບແລ້ວດຽວນີ້. ໂຕເວົ້າໄດ້ເດ້ວ່າບໍ່ຢູ່ເດີ. ບໍ່ຢູ່. ໂອເຄ. ໜີໂລດ ຢ່າມາໃກ້. ຕິງບໍ່ໄດ້ຢາກມາໃກ້ໂຕດອກນະ. ບໍ່ມາກໍມາໃຫ້ແຕກຊັ້ນ. ເອົາ ມານີ້ ຄຸຍເລື່ອງດິນນີ້ແລ້ວ. ຕາຍ ໝໍນີ້ຊ່າງເປັນແທ້ນີ້. ຕິງມາຄຸຍໄກ່ເກ່ຍໃຫ້ໂຕໃດ. ໄກ່ເກ່ຍເหี้ຍຫຍັງອີກ? ອ້າວ ໃຈເຢັນ ໃຈເຢັນ ມັນເທໄປມື້ໜ້າເດ້. ຢ່າເວົ້າ ຢ່າເວົ້າແນວນີ້. ສົມມຸດວ່ານັ້ນແຫຼະ ເຮືອນນີ້ຜູ້ໃຫຍ່ເພິ່ນນະ ອີ່ຕົນແຫຼະເຮັດໃຫ້ນ້ອງເຂົາຢູ່. ຍົກໄປຖິ້ມຢູ່ປ່າ. ກະຊັ້ນແຫຼະ ເອົາແບບນີ້ກໍໄດ້. ເຕັງຊິແບ່ງເຂດໃຫ້ເລີຍ. ບໍ່ແບ່ງ ບໍ່ແບ່ງ ບໍ່ເອົາດອກ ບໍ່ຢູ່ອີກ. ໂຕບໍ່ ໂອເຄ ຄັນບໍ່ຢູ່ແລ້ວກະມາຢູ່ເຮືອນເມຍ. ຊິແບ່ງໃຫ້ນະ ຖາມໄຊເບິ່ງ ບໍ່ແມ່ນວ່າແນວອື່ນດອກ. ຊັ້ນເຮົາເມືອແຕ່ຄືນນີ້ ອ້າຍເຮົາກໍບໍ່ໄດ້ມັກຍາກດອກ. ບັນຫາເກົ່າໆເດີມໆ ມັນບໍ່ແລ້ວຕັ້ງແຕ່ຊິໄດ້ມາແຫຼະ. ວ່າ ໄດ້ເຮັດໄດ້ສະບາຍນີ້. ມັນບໍ່ແມ່ນເຂົາຢູ່ບໍ່ໄດ້ ເຂົາຢາກໄປຢູ່ຂອງເຂົາເອງ. ກໍນັ້ນແລ້ວ ເຂົາຢູ່ນຳໂຕບໍ່ໄດ້ນະໄລ ໂຕຊິໃຫ້ວ່າແນວໃດຊະ? ເວລາຢາກລົງມາຫັ້ນ ຕ້ອງໃຫ້ສະເໜີພວກຂ້ອຍກ່ອນ ຕ້ອງເອົາການຈັດຕັ້ງມາ ເພາະວ່າພວກຂ້ອຍຢູ່ນຳການຈັດຕັ້ງ. ແຕ່ກະນັບຖືທາງໃຈບ່າວຕຽງອີ່ຫຼີພີ່ນ້ອງເອີຍ ໃຈເຢັນສຸດໆເລີຍຕອນນັ້ນ. ປາໂທ້ ເຮົາເຫັນມານີ້ໃຈເຢັນອີ່ຫຼີພີ່ນ້ອງເອີຍເນາະ. ຖ້າວ່າເປັນບ່າວກູນີ້ ຮ້ອຍໆແລ້ວຢູ່ຫັ້ນພີ່ນ້ອງ ຮ້ອຍອີ່ຫຼີແຫຼະ ຍອມຮັບເລີຍວ່າຮ້ອຍ. ອັນນີ້ວ່າຊິໄປທາງສະຫວັນນະເຂດ ໄປຢາມທີມງານພາກກາງພີ່ນ້ອງເນາະ. ໂອ້ ເຈີແບບນີ້ບໍ່ກ້າໄປ ບໍ່ກ້າໄປຄືກັນເລີຍເດີພີ່ນ້ອງເດີ ເຈີແບບນີ້ບໍ່ກ້າໄປຄື. ເວົ້າຕົງໆ. ເອົາ ບໍ່ຢູ່ກໍບໍ່ຢູ່ ກໍຊິວ່າຫຍັງນະ. ມັນບໍ່ຢູ່ແລ້ວ ກັບໄປ. ກັບແລ້ວດຽວນີ້. ໂຕເວົ້າໄດ້ເດ້ວ່າບໍ່ຢູ່ເດີ. ບໍ່ຢູ່. ໂອເຄ. ໜີໂລດ ຢ່າມາໃກ້. ຕິງບໍ່ໄດ້ຢາກມາໃກ້ໂຕດອກນະ. ບໍ່ມາກໍມາໃຫ້ແຕກຊັ້ນ. ເອົາ ມານີ້ ຄຸຍເລື່ອງດິນນີ້ແລ້ວ. ຕາຍ ໝໍນີ້ຊ່າງເປັນແທ້ນີ້. ຕິງມາຄຸຍໄກ່ເກ່ຍໃຫ້ໂຕໃດ. ໄກ່ເກ່ຍເหี้ຍຫຍັງອີກ? ອ້າວ ຢ່າເວົ້າແນວນັ້ນ ໃຈເຢັນ ໃຈເຢັນ ມັນເທໄປມື້ໜ້າເດ້. ຢ່າເວົ້າ ຢ່າເວົ້າແນວນີ້. ສົມມຸດວ່ານັ້ນແຫຼະ ເຮືອນນີ້ຜູ້ໃຫຍ່ເພິ່ນນະ ອີ່ຕົນແຫຼະເຮັດໃຫ້ນ້ອງເຂົາຢູ່. ຍົກໄປຖິ້ມຢູ່ປ່າ. ກະຊັ້ນແຫຼະ ເອົາແບບນີ້ກໍໄດ້. ເຕັງຊິແບ່ງເຂດໃຫ້ເລີຍ. ບໍ່ແບ່ງ ບໍ່ແບ່ງ ບໍ່ເອົາດອກ ບໍ່ຢູ່ອີກ. ໂຕບໍ່ ໂອເຄ ຄັນບໍ່ຢູ່ແລ້ວກະມາຢູ່ເຮືອນເມຍ. ຊິແບ່ງໃຫ້ນະ ຖາມໄຊເບິ່ງ ບໍ່ແມ່ນວ່າແນວອື່ນດອກ. ຊັ້ນເຮົາເມືອແຕ່ຄືນນີ້ ອ້າຍເຮົາກໍບໍ່ໄດ້ມັກຍາກດອກ. ບັນຫາເກົ່າໆເດີມໆ ມັນບໍ່ແລ້ວຕັ້ງແຕ່ຊິໄດ້ມາແຫຼະ. ວ່າ ໄດ້ເຮັດໄດ້ສະບາຍນີ້. ມັນບໍ່ແມ່ນເຂົາຢູ່ບໍ່ໄດ້ ເຂົາຢາກໄປຢູ່ຂອງເຂົາເອງ. ກໍນັ້ນແລ້ວ ເຂົາຢູ່ນຳໂຕບໍ່ໄດ້ນະໄລ ໂຕຊິໃຫ້ວ່າແນວໃດຊະ? ເວລາຢາກລົງມາຫັ້ນ ຕ້ອງໃຫ້ສະເໜີພວກຂ້ອຍກ່ອນ ຕ້ອງເອົາການຈັດຕັ້ງມາ ເພາະວ່າພວກຂ້ອຍຢູ່ນຳການຈັດຕັ້ງ ເພາະວ່າພວກຂ້ອຍຢູ່ນຳການຈັດຕັ້ງ. ປາໂທ້ ພີ່ນ້ອງເອີຍ ສະມາໂຫດແທ້ ພີ່ນ້ອງເອີຍເນາະ. ເຫັນທີ່ວ່າຄລິບດຣາມາ ພີ່ນ້ອງເອີຍ ທາງບ່າວຕຽງເພິ່ນເນາະ ພີ່ນ້ອງເນາະ. ເພິ່ນວ່າໂຄດເສຍຄວາມຮູ້ສຶກ ຊ່ວຍເຫຼືອມາ 5-6 ປີ ພີ່ນ້ອງເອີຍ ເພິ່ນເຄີຍເຈີແບບນີ້ເນາະ ພີ່ນ້ອງເນາະ. ທາງບ່າວໂກ້ເອງກະຫາກະເຄີຍເຈີຄືກັນເດ້ ເລື່ອງແບບນີ້ເດ້. ແຕ່ວ່າຕອນນັ້ນກະເຫັນຢູ່ໃນຄລິບຄືກັນ ພີ່ນ້ອງເອີຍເນາະ. ປາໂທ້ ທາງສະຫວັນນະເຂດ ພີ່ນ້ອງເອີຍເນາະ. ບ່າວໂກ້ວ່າຊິໄປທາງນັ້ນ ພີ່ນ້ອງເອີຍເນາະ. ຊິໄປທາງສະຫວັນນະເຂດເບິ່ງ ພີ່ນ້ອງເອີຍເນາະ. ເຈີແບບນີ້ກ້າໄປບໍ່ເດ້ ບາດນີ້ ພີ່ນ້ອງເອີຍເນາະ. ກ່ອນອື່ນໝົດກະກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ້ ຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມື້ນີ້ກະຢູ່ບ້ານນັ້ນແຫຼະ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າກ່ຽວເຂົ້າກ່ຽວນ້ຳມື້ວານນີ້ ພີ່ນ້ອງ ປາໂທ້ ບ່າວໂກ້ກະໂຄດເສຍໃຈເລີຍ ພີ່ນ້ອງເອີຍ. ເຮັດເຂົ້າມາເບິດປີ ເຮັດນາມາເບິດປີ ພີ່ນ້ອງ ຝົນຕົກ ເຕັມໄປດ້ວຍແຕ່ນ້ຳ ພີ່ນ້ອງ. ໂອ້ຍ ອຸກແຮງ ທໍ້ ພີ່ນ້ອງເອີຍເນາະ ເຫັນເຂົາ ແຕ່ວ່າແມ່ເພິ່ນ ມື້ວານນີ້ພີ່ນ້ອງເອີຍເນາະ ເພາະວ່າມື້ວານນີ້ທາງບ່າວໂກໄປ ເອີ້ນວ່າໄປປັ່ນເຂົ້າເນາະພີ່ນ້ອງເນາະ ປັ່ນເຂົ້າ ແຕ່ວ່າເຂົ້າກະເປັນເຂົ້າໜຽວເຮົານີ້ແຫຼະພີ່ນ້ອງເອີຍເນາະ ແລ້ວກະຈະມີເຂົ້າເຈົ້າແດ່ພີ່ນ້ອງເອີຍເນາະ ມີນາເອື້ອຍແດ່ ແລ້ວກະນາແມ່ບ່າວໂກແດ່ພີ່ນ້ອງເອີຍເນາະ ທາງນາເອື້ອຍເພິ່ນກະແຖວໜຶ່ງພີ່ນ້ອງເອີຍເນາະ ແຖວທີ່ວ່າແຖວຂຶ້ນອັນນີ້ນີ້ ແຖວຕົວນີ້ໄປພຸ້ນນະພີ່ນ້ອງເນາະ ແຖວນີ້ໄປພຸ້ນ ແລ້ວຂ້າງເບື້ອງນີ້ແມ່ນວ່າເປັນນາຂອງແມ່ບ່າວໂກພີ່ນ້ອງເອີຍເນາະ ແຕ່ວ່າຕິດກັນນັ້ນແຫຼະພີ່ນ້ອງເນາະ ນີ້ນາເບື້ອງນີ້ກໍແມ່ນວ່ານາຂອງເອື້ອຍ ເບື້ອງນີ້ແມ່ນນາຂອງແມ່ບ່າວໂກພີ່ນ້ອງເອີຍເນາະ ແບ່ງກັນພີ່ນ້ອງເອີຍເນາະ ເພາະວ່າເອື້ອຍເພິ່ນກະສ້າງຄອບຄົວພີ່ນ້ອງເອີຍເນາະ ເພິ່ນສ້າງຄອບຄົວແລ້ວ ກະແມ່ລາວກໍແບ່ງນາໃຫ້ເນາະພີ່ນ້ອງເນາະ ເພິ່ນກໍຢູ່ເຮືອນຕ່າງນີ້ແຫຼະພີ່ນ້ອງເອີຍ ປາໂທ້ ພີ່ນ້ອງເອີຍ ມາເຫັນຄລິບທີ່ວ່າດຣາມາ ຫຼືວ່າຄລິບທີ່ຮຸນແຮງທີ່ສຸດນະພີ່ນ້ອງເນາະ ເຫັນທາງບ່າວຕຽງເພິ່ນພີ່ນ້ອງເອີຍເນາະ ປາດໂທ້ ໃຫ້ຄຸຍກັນແລ້ວມັນຈັ່ງເຂົ້າໃຈ. ແລ້ວໄປເບິ່ງນຳກັນນີ້ພີ່ນ້ອງເອີຍເນາະ. ດຣາມາແຮງພີ່ນ້ອງເອີຍ ກໍຄືເພິ່ນຢາກໃຫ້ ເຂົາເວົ້າບໍ່ເຂົ້າໃຈໄປນີ້ ສາວອັນນັ້ນໄປຢູ່ເຮືອນພີ່ນ້ອງເອີຍ ພຸ້ນນະ ໂທ້ ແທນທີ່ເວົ້າໃຫ້ເຂົ້າໃຈຕິ ບັດຊິຍ່າງໜີກັນເຮັດຫຍັງ? ທາງບ່າວຕຽງຢາກເວົ້າໃຫ້ເຂົ້າໃຈແລ້ວ ແຕ່ເພິ່ນຫັ້ນບໍ່ຢາກເວົ້ານຳພີ່ນ້ອງເອີຍ ຈັກຍ່າງໜີ. ເວົ້າແບບຜູ້ນັ້ນບໍ່ເກງໃຈເລີຍພີ່ນ້ອງ ແບບວ່າແບບທຳໄດ້ລົງຄໍເລີຍພີ່ນ້ອງ. ໂຕເຂົ້າໃຈກັນໄດ໋ ບໍ່ແມ່ນຊິວ່າໃຫ້ແຕກຄໍກັນໄດ໋. ໂຫດແທ້ພີ່ນ້ອງເອີຍ ແບບນີ້ ເພາະວ່າທີ່ບ່າວໂກເຄີຍເຮັດຄລິບມານີ້ກະ ແບບນີ້ກະດຣາມາ ແບບນີ້ກະມີເທື່ອໜຶ່ງພີ່ນ້ອງເອີຍເນາະ ມີເທື່ອໜຶ່ງເດ້ທີ່ວ່າບ່າວໂກເຮັດຄລິບທີ່ວ່າດຣາມາແບບນີ້ ເພາະວ່າຢູ່ທີ່ບ້ານໜອງສາລີນັ້ນແຫຼະພີ່ນ້ອງເອີຍ ດຣາມາຄືກັນໃນແຕ່ກີ້ພີ່ນ້ອງເອີຍເນາະ. ຕົກລົງກັນເລີຍ. ກໍວ່າຊິຢູ່ນີ້ຢູ່ແລ້ວແຫຼະ ເພາະວ່ານ້ອງເພິ່ນມາຢູ່ນີ້ແຕ່ມື້ນີ້ມື້ວານນະ ນ້ອງກໍຢູ່ນີ້ແຕ່ດົນແລ້ວ. ຢູ່ໃສ? ຢູ່ໃສ? ຢູ່ໃນຕູບເລີຍ ຕັ້ງແຕ່ເຂົາປ້າແຕໄປຫຍັງເພິ່ນຢູ່ ນ້ອງອະໃຊ້ຊີວິດຢູ່ນີ້ຕະຫຼອດຢູ່ແລ້ວ. ຊິຢູ່ໃນຕູບ? ໂດຍ. ແລ້ວໝໍໄລຊິຢູ່ໃນເຮືອນ? ໂດຍ. ແຕ່ຖ້າວ່າເພິ່ນກໍ ມັນກໍເປັນສິດຂອງເພິ່ນນະ ເພາະວ່າຖ້າວ່າເພິ່ນຢາກຢູ່ເພິ່ນກໍຢູ່ແຫຼະ ເພາະວ່ານ້ອງກໍບໍ່ໄດ້ມີບັນຫາຫຍັງກັນເທົ່າໃດ ວ່ານ້ອງຢາກມາຢູ່ນີ້ ຄືມັນກໍສະບາຍໃຈນ້ອງຫຼາຍກວ່າ ເພາະວ່ານ້ອງກໍຢາກແກ້ບັນຫາ ມື້ນີ້ບໍ່ຜິດ ມື້ໜ້າອາດຊິຜິດກໍມີຫັ້ນນະບ່າວ ຄືບ່າວເຂົ້າໃຈແຫຼະ ສົມມຸດວ່າມື້ນີ້ມັນໜ້າຊິບໍ່ຜິດ ແຕ່ພາຍພາກໜ້ານະ ມັນບໍ່ຮູ້ ນ້ອງບໍ່ຢາກໃຫ້ມັນເຖິງຂັ້ນກັບວ່າແບບມັນເປັນບັນຫາໃຫຍ່ ຈັ່ງມາແກ້ຕາມຫຼັງ ມັນຊິແກ້ຍາກ. ມັນກໍເຂົ້າໃຈ ແຕ່ວ່າເຮືອນຫຼັງນີ້ນະ ເພິ່ນເຮັດໃຫ້ເມຍໂຕ ໂຕຮູ້ບໍ່? ໂດຍ ນ້ອງເຂົ້າໃຈ. ແຕ່ວ່າຄືນ້ອງເວົ້າ ເພື່ອຕັດບັນຫາມັນກໍແບບນີ້ມັນກໍຊິງ່າຍຢູ່ ນ້ອງກໍບໍ່ຢາກໃຫ້ມັນເກີດບັນຫາກັນ ບໍ່ຢາກໃຫ້ນ້ອງມັນມີບັນຫາກັນ ເພາະວ່າຕອນທີ່ມັນຍັງບໍ່ມີບັນຫາ ນ້ອງບໍ່ຢາກໃຫ້ມັນເກີດ ຢາກໃຫ້ມັນດີຂຶ້ນນະ ແບບຖ້າວ່າມັນໄດ້ມີບັນຫາແລ້ວຈະມາແກ້ຕາມຫຼັງມັນຊິຍາກ. ບັນຫາແບບໃດ? ຄືຄວາມໝາຍໂຕ ມັນມີບັນຫາແບບໃດ? ແບບມັນມີເຮືອນຫຼັງດຽວ ກໍມັນກໍອາດຊິມີການຜິດກັນເວົ້າກັນແດ່ ແຕ່ວ່ານ້ອງບໍ່ຢາກໃຫ້ມັນເກີດແບບນັ້ນ ເພາະວ່າອ້າຍນ້ອງກັນຢູ່ແລ້ວ ນ້ອງກໍຢາກໃຫ້ມັນກັນໄວ້ດີກວ່າ ດີກວ່າມາແກ້ແລ້ວມັນຊິແກ້ບໍ່ທັນຫັ້ນນະ. ແຕ່ມື້ນີ້ບໍ່ຜິດ ມື້ໜ້າມັນອາດຊິມີກໍມີ ຢູ່ນຳກັນຫຼາຍຄົນມັນກໍຕັດບັນຫາໄວ້ກ່ອນມັນຊິງ່າຍ. ຕັດບັນຫາແລ້ວ ບັດນີ້ເຮືອນຫຼັງນັ້ນເຮັດແບບໃດຊະ? ຄືເພິ່ນເຮັດໃຫ້ເມຍໂຕ ທັງອ້າຍທັງຫຍັງເພິ່ນກໍຢູ່ ເພາະວ່າແບບຖ້າວ່ານ້ອງຢາກຂຶ້ນຢູ່ ນ້ອງກໍຢູ່ໄດ້ຢູ່ ແຕ່ວ່ານ້ອງກໍຢາກມີຫຍັງແບບເປັນຊິ້ນເປັນອັນໂລດນະ ເວົ້າງ່າຍໆ ຢາກມີຫຍັງເປັນຂອງຕົວເອງ ຢາກສ້າງຫຍັງ ນ້ອງຢູ່ແບບນັ້ນມັນກະບໍ່ໄດ້ມີຫຍັງຢູ່ແລ້ວ. ມັນກໍບໍ່ໄດ້ແລ້ວແນວນີ້. ຄືນນີ້ຕູ້ຂຶ້ນນອນໄດ້ບໍ່ ຫຼືວ່າໃດໆ ຫຼືວ່າຈັ່ງໃດ? ບໍ່ ນ້ອງກໍນອນນີ້ຄືນນີ້. ສະແດງວ່າຄຸຍກັນຍັງບໍ່ລົງໂຕຊະນີ້. ຕົກລົງກັນແລ້ວ ເພາະວ່າກັບອ້າຍກັບຫຍັງເພິ່ນກໍຢູ່ນຳກັນປົກກະຕິ ກໍຫາກັນມາແຕ່ວຽກຫຍັງນຳກັນນີ້ ກໍບໍ່ໄດ້ມີບັນຫາຫຍັງກັນ ກໍຢູ່ນຳກັນປົກກະຕິ. ມັນບໍ່ປົກກະຕິແລ້ວ ມັນຢູ່ນຳກັນບໍ່ໄດ້ ຄວາມໝາຍໂຕເຂົ້າໃຈບໍ່? ຄືຜູ້ໃຫຍ່ນະເຮັດເຮືອນໃຫ້ເມຍໂຕກັບນ້ອງ ແຕ່ວ່າອັນເມຍໂຕບໍ່ໄດ້ຢູ່ເຮືອນຕອນນີ້ ໂຕຊິວ່າແນວໃດຊະ? ໂອ້ຍ ຢ່າມາຢູ່ກັບ ໃຊ່ ໃຫ້ມັນແລ້ວນີ້ຢ່າມານະເຮີ້ຍ. ມີແຕ່ເອົາແບບຊັ້ນຊະ ໄປ ມາເວົ້າໃຫ້ເຂົ້າໃຈກັນໂລດໄປ. ມີແຕ່ວ່າໃຫ້ໂຕອັນນັ້ນຜູ້ ອັນເມືອຢູ່ເຮືອນເມຍໂຕກ່ອນ. ມັນບໍ່ໂອເຄປານໃດ ໄລ່ແບບນີ້. ມັນເຮັດແບບຊີ້ມັນກໍບໍ່ໂອເຄປານໃດ. ແບບວ່າ ຊິເຮັດແນວໃດຊະກັບອັນນີ້ ໂຕທີ່ ໂອເຄ ໂອເຄ ເຮົາມາຢູ່ນີ້ ເຮົາບໍ່ຢາກໄດ້ຫຍັງດອກອ້າຍ ຄັນວ່າອ້າຍບອກຂຶ້ນມາຢູ່ ຜົວບໍ່ຢາກຢູ່ ແຕ່ນີ້ອ້າຍຕ້ອງເຂົ້າໃຈວ່າເຂົາບໍ່ຢູ່ໄດ໋ ບໍ່ແມ່ນເຮົາບໍ່ໃຫ້ເຂົາຢູ່ນະ. ແບບນີ້ກໍມີພີ່ນ້ອງ. ອ້າຍບໍ່ຕ້ອງເຂົ້າໃຈວ່າເຮົານີ້ຢາກໄດ້ກໍດອກກະເດຍດອກ. ອ້າຍບອກວ່າ ເອີ ຂຶ້ນມາຢູ່ກໍຂຶ້ນ ເຮົາກໍຂຶ້ນມາ ບໍ່ແມ່ນວ່າຊິວ່າເຮົາຂຶ້ນມາຢູ່ນີ້ແຫຼະ ເຮົາຢາກໄດ້ຜູ້ດຽວ ໄລ່ນ້ອງໄລ່ໜຶ່ງນີ້ ບໍ່ແມ່ນອ້າຍເອີຍ ເຂົາບໍ່ຢູ່. ມັນບໍ່ແມ່ນວ່າເຕັງກໍບໍ່ໄດ້ວ່າໂຕໄລ່ ແຕ່ວ່າເຂົາບໍ່ຢູ່ ເຮັດແນວໃດຊະບັດນີ້ນະ? ໃນເມື່ອມັນເມຍ ໂຕກັບເມຍມາຢູ່ ບັດເຂົາບໍ່ຢູ່ ລອງເບິ່ງ ຖ້າວ່າ ກໍມີແຕ່ ຖ້າວ່າລອງເບິ່ງ ຖ້າວ່າໂຕເມືອຢູ່ເຮືອນເມຍໂຕແຫຼະ ເຂົາມາຢູ່ແຫຼະ ຈັ່ງວ່າກັນ. ເອົາແບບເພື່ອຄວາມສະບາຍໃຈຊະ ເອົາແບບນັ້ນກໍໄດ້. ເພາະວ່າໃບຊື້ຂອກຊື້ຂາຍດິນບັດ ບໍ່ແມ່ນວ່າຊື້ໃຫ້ເຂົາ ບັດວ່າຊື້ໃຫ້ເຮົານະ ແນວມັນ ຊື້ໃຫ້ໂຕກັບໝໍຕຸກ ໝໍອັນແຕແມ່ນບໍ່? ແລ້ວກໍສອງຄົນ ແລ້ວບັດນີ້ເອົາເລື່ອງດິນກໍໄດ້ ແຕ່ວ່າຍົກເວັ້ນເອົາເຮືອນເນາະ. ສົມມຸດວ່ານັ້ນແຫຼະ ເຮືອນນີ້ຜູ້ໃຫຍ່ເພິ່ນນະ ອີ່ຕົນແຫຼະເຮັດໃຫ້ນ້ອງເຂົາຢູ່ ໂຕກໍໄດ້ຍິນແຕ່ວ່າ ເອົາແບບເພື່ອຄວາມສະບາຍໃຈຊະ ກະຊັ້ນແຫຼະ ເອົາແບບນີ້ກໍໄດ້ ເຕັງຊິແບ່ງເຂດໃຫ້ເລີຍ. ບໍ່ແບ່ງ ບໍ່ແບ່ງ ບໍ່ເອົາດອກ ບໍ່ຢູ່ອີກ. ໂຕບໍ່ ໂອເຄ ຄັນບໍ່ຢູ່ແລ້ວກະມາຢູ່ເຮືອນເມຍ. ຊິແບ່ງໃຫ້ນະ ຄັນອ້າຍເວົ້າຍາກອັນນັ້ນກໍມັນ ຈັກວາດໃດວາດໜຶ່ງນະ. ມັນວາດໃດ ກໍຄືມັນຢູ່ນຳກັນບໍ່ໄດ້ ໂຕຊິເຮັດແນວໃດຊະ? ຜູ້ໃຫຍ່ເພິ່ນໂທມາວ່າໃຫ້ນ້ອງຕຸກຂຶ້ນໄປຢູ່ເຮືອນ ແຕ່ເຕັງມາແລ້ວນ້ອງຢູ່ບໍ່ໄດ້ ໂຕຊິໃຫ້ເຕັງເຮັດແນວໃດ? ບໍ່ແມ່ນວ່າເຕັງຢາກເວົ້າໃສ່ໂຕໄດ້ ໃຫ້ນ້ອງເຂົາ ຜູ້ໃຫຍ່ເພິ່ນກໍ ມີແນວຢາກເວົ້ານຳ ກະຊັ້ນ ເວົ້າໂລດກໍໄດ້ມາ ເອົາແບບນີ້ກໍໄດ້ ເຕັງຊິແບ່ງເຂດໃຫ້ເລີຍ. ມີແຕ່ນັ້ນ ບໍ່ ຊິແບ່ງເຂດໃຫ້ກໍບໍ່ເອົາ. ມີແນວຫຍັງຢາກເວົ້າກໍເວົ້າໂລດກໍໄດ້. ມັນວາດໃດກໍຄືມັນຢູ່ນຳກັນບໍ່ໄດ້ ໂຕຊິເຮັດແນວໃດຊະ? ຜູ້ໃຫຍ່ເພິ່ນໂທມາວ່າໃຫ້ນ້ອງຕຸກຂຶ້ນໄປຢູ່ເຮືອນ ແຕ່ເຕັງມາແລ້ວນ້ອງຢູ່ບໍ່ໄດ້ ໂຕຊິໃຫ້ເຕັງເຮັດແນວໃດ? ບໍ່ແມ່ນວ່າເຕັງຢາກເວົ້າໃສ່ໂຕໄດ້. ຜູ້ໃຫຍ່ເພິ່ນກໍໂທມາ ໂຕກໍໄດ້ຍິນນຳກັນ. ໂຕຊິວ່າແນວໃດຊະ? ບໍ່ແມ່ນວ່າເຕັງຊິວ່າ ອັນຢູ່ໆແລ້ວເຕັງຊິເວົ້າ. ແຕ່ກ່ອນເຫັນບໍ່ເຕັງມາຫາໂຕ ຄຳເພິ່ນບໍ່ໂທມາໃຫ້ເຕັງ. ຈະໄປກໍໄປກ່ອນຕອນນີ້. ໄປຫຍັງ ເຕັງມາບອກໂຕດີໆໄດ້ຫຼາຍ. ໄປກ່ອນ ລງໄປກ່ອນ ລງໄປກ່ອນ. ແບບວ່າບ່າວຕຽງຊິເວົ້ານຳ ແຕ່ວ່າເພິ່ນບໍ່ຢາກເວົ້ານຳ ພີ່ນ້ອງເອີຍ ໂຫດແທ້. ແບບເຈີແບບນີ້ເຮົາກໍເຈີຄືກັນ ພີ່ນ້ອງເອີຍເນາະ. ແຕ່ກ່ອນທີ່ວ່າບ່າວໂກມາຖ່າຍພີ້ ພີ່ນ້ອງ ຕອນແລກໆນະ ພີ່ນ້ອງເນາະ ກໍມີຢູ່ທີ່ວ່າດຣາມາ ພີ່ນ້ອງເອີຍເນາະ ຢູ່ບ້ານນ້ອງສາລີນັ້ນແຫຼະ ພີ່ນ້ອງເອີຍເນາະ ກັບຊ່າງເນາະ ພີ່ນ້ອງເນາະ ກັບຊ່າງເພິ່ນ ກະດຣາມາໜັກຄືກັນໃນຕອນນັ້ນ ພີ່ນ້ອງ ເລື່ອງເງິນເລື່ອງຄຳ ແລ້ວກໍເລື່ອງເລື່ອຍໄມ້ເລື່ອຍຕອກນັ້ນແຫຼະ ຕອນນັ້ນ ພີ່ນ້ອງເອີຍ FC ກໍໜ້າຈະເຫັນເນາະ ພີ່ນ້ອງເນາະ ແຕ່ວ່າເພິ່ນວ່າຊ່າງເພິ່ນເລ່ຫຼ່ຽມ ເພິ່ນວ່າ ພີ່ນ້ອງເນາະ. ຕອນນັ້ນກະດຣາມາທາງບ່າວໂກ ພີ່ນ້ອງເອີຍເນາະ. ປາດໂທ້ ໂຫດອີ່ຫຼີ ພີ່ນ້ອງເອີຍ. ອ້າຍຖາມໄຊເບິ່ງ ບໍ່ແມ່ນວ່າແນວອື່ນດອກ. ຊັ້ນເຮົາເມືອແຕ່ຄືນນີ້ ອ້າຍເຮົາກໍບໍ່ໄດ້ມັກຍາກດອກ. ບັນຫາເກົ່າໆເດີມໆ ມັນບໍ່ແລ້ວຕັ້ງແຕ່ຊິໄດ້ມາແຫຼະ. ມັນບໍ່ແລ້ວກໍແບບນີ້ແຫຼະ ແຕ່ຜູ້ໃຫຍ່ບັດໂທມາໃຫ້ເຕັງມາຢູ່ແບບນີ້ ມັນຊິເຮັດແນວໃດ? ເຮືອນນະນ້ອງຕຸກບໍ່ໄດ້ຢູ່ແລ້ວ ແມ່ເຮັດໃຫ້ນ້ອງຕຸກ ເພິ່ນເວົ້າແນວນີ້ ໂຕຊິໃຫ້ເຕັງເຮັດແນວໃດ ອັນນ່າ ຫຼາຍ. ບໍ່ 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 ກູບໍ່ຢູ່ອີກ. ສໍ້ຊົນ ມັນບໍ່ມີບ່ອນຢູ່ກໍດອກເຮີ້ຍ. ຕັດບັນຫາງ່າຍເນາະ ໃຫ້ແມ່ພວກລາວເຮັດມາຢູ່ກໍໄດ້. ມັນມີຢູ່ບ່ອນຢູ່ ບໍ່ແມ່ນເຮົາບໍ່ນັ້ນດອກ. ວ່ານ້ອງວ່ານຸ່ງ ນ້ອງນຸ່ງບໍ່ຢູ່ ບັດມັນມາແນວນີ້ຫັ້ນນະ. ແຕ່ແມ່ຂອງອ້າຍຢູ່ເບິ່ງໜຶ່ງ ຄືວ່ານ້ອງຢູ່ອັນໃຈເຮົາມາຢູ່ນີ້ ກໍແມ່ນຢູ່. ມັນຕິງ ຈັກຊິເວົ້າແບບໃດ. ໂອ້ ເວົ້າແບບໃໝ່ ເວົ້າແລ້ວມັນດີແຫຼະ ມັນຖືກແຫຼະ ມັນບໍ່ຖືກ. ຈັກໜ້ອຍ ມີແຕ່ຈັກໜ້ອຍຊິຂຶ້ນໄປ. ເອົາແບບນັ້ນແຫຼະ ມີແຕ່ໃຫ້ມັນອັນນີ້ກ່ອນ ຕິງກໍ ສະບາຍໃຈເຂົາ. ຕິງກໍໃຫ້ມັນແລ້ວຊະ ຕິງກໍຊິບໍ່ມາວົນອີກບັດນີ້ນະ. ບໍ່ຕ້ອງມາກໍໄດ້ດອກ. ຕິງກໍບໍ່ໄດ້ຢາກມາຫຼາຍໆ. ບໍ່ມາ ຢ່າເມືອ ບໍ່ມາແລ້ວກະ ຕິງກໍບໍ່ໄດ້ເຄີຍວ່າຢາກມາ ແຕ່ຄຳເພິ່ນບໍ່ໂທຫາຕິງນີ້ ຕິງກໍບໍ່ໄດ້ຢາກມາດອກ ຄືໂຕຮູ້ຫັ້ນແຫຼະ. ຕັ້ງແຕ່ໂຕຜິດກັນກັບອີແຕ່ພຸ້ນ ຕິງກໍບໍ່ໄດ້ມາຫຍຸ້ງມາຫຍັງ. ບັດອີ່ຫຍັງມັນບໍ່ໄດ້ແມ່ນແນວອື່ນກໍມັນຊິວ່ານີ້ ບັດກ້ອມບັດກາບກໍມີແຕ່ເຮົານີ້ກໍມັນນະ ບໍ່ແມ່ນແນວອື່ນດອກ. ບັດມານີ້ວ່າບໍ່ມີສິດບໍ່ມີຫຍັງກໍ ໂອ້ ຕາຍຢ່າດອກ ຕາຍກໍບໍ່ໄດ້ເອົາໄປນຳ ຝັງຢູ່ຂີ້ດິນພໍ. ຕິງບໍ່ໄດ້ເວົ້າວ່າໂຕບໍ່ມີສິດນະ ດຽວນີ້ນະ. ບໍ່ມີສິດກໍຊ່ຳບໍ່ມີສິດ ກໍຊ່ຳບໍ່ມີສິດໄດ໋ ຄືອ້າຍເວົ້າຫັ້ນໄດ໋. ບັດນ້ອງບໍ່ຢູ່ບັດໃຫ້ເຮົາອອກ ມັນກໍຈະປະມານນັ້ນໄດ໋. ຄືຕິງໃຫ້ໂຕຢູ່ນຳກັນ ບັດໂຕຢູ່ບໍ່ໄດ້ເຮັດໄດ້ຊະ? ມັນບໍ່ແມ່ນເຮົາຢູ່ບໍ່ໄດ້ ເຂົ້າໃຈບໍ່? ເຮົາຢູ່ ເຂົາຢູ່ບໍ່ໄດ້. ກໍນັ້ນແຫຼະ ທີ່ໂຕຊິເຮັດໄດ້ຊະ ແກ້ບັນຫາແບບໃດຊະ? ກໍແກ້ບັນຫາໄດ້ແລ້ວ. ນີ້ ເຂົາຢູ່ບໍ່ໄດ້ ໂຕຊິເຮັດແນວໃດ ໃນເມື່ອເຂົາຢູ່ນຳບໍ່ໄດ້ວະ? ໄດ້ເຮັດໄດ້ສະບາຍນີ້. ມັນບໍ່ແມ່ນເຂົາຢູ່ບໍ່ໄດ້ ເຂົາຢາກໄປຢູ່ຂອງເຂົາເອງ. ກໍນັ້ນແຫຼະ ເຂົາຢູ່ນຳໂຕບໍ່ໄດ້ນະໄລ ໂຕຊິໃຫ້ວ່າແນວໃດຊະ? ໂອ້ຍ ມາມີແຕ່ບັນຫາແບບເກົ່າໆເດີມໆ ໂອ້ຍ ຕາຍ ເມື່ອຍແລ້ວ ມີແຕ່ຊິຂຶ້ນເທົ່ານັ້ນແຫຼະ. ແບບວ່າບໍ່ຮູ້ຈັກບຸນຄຸນຜູ້ເພິ່ນຊ່ວຍເຫຼືອ. ເບີຫຍັງກໍບໍ່ມີຊ້ຳ ຊິຕິດຕໍ່ກໍຈັກຊິເຮັດແນວໃດບາດ. ຮອດບໍ່ຈື່ນະ ບໍ່ຕຽງກໍບໍ່ໄດ້ຕິດຕໍ່ແຕ່ເຫິງແລ້ວ. ເບິ່ງ ຖາມຢູ່ ອັນທີ່ເຂົາຂຶ້ນມານີ້ມັນບໍ່ດີບໍ່? ເມຍເຮົາກໍມີໝູ່ມີຄູ່ ຫຼືວ່າມັນຊິມາເບິ່ງບໍ່ນ້ອງມັນນະ? ແຕ່ມັນຂາຍເຮືອນຂາຍຊານ ມັນເຄີຍບອກບໍ່ນ້ອງມັນ? ແລ້ວໂຕມີເບີຕິດຕໍ່ມັນໄດ້ບໍ່ດຽວນີ້? ຈຶ່ງຊິໂທຖາມມັນເບິ່ງ. ເອົາມາດູ ຈຶ່ງຊິຄຸຍໃຫ້ມັນຮູ້ເລື່ອງ. ບໍ່ມີ ເຟສກໍບໍ່ມີ ເຮົານີ້ບລັອກຖິ້ມ. ແລ້ວມັນຊິຄຸຍກັນຮູ້ເລື່ອງແລ້ວບັດນີ້. ມັນນັກສ້າງບັນຫາຫຼາຍ. ໂຕນີ້ນ້ອງເວົ້າຕົງໆໂລດ. ສາວບຸນລາວຍັງບໍ່ຍອມຮັບຄວາມຈິງຊື່ໆ ມື້ນັ້ນນ້ອງເບິ່ງຄລິບແຫຼະ ໂທຫາແມ່ບັດຖາມອີ່ຫຼີວ່າບໍ່ມີເຟສອີ່ຫຼີແຕ່ ຄັນອ້າຍໄດ້ນະ ເອົານຳມັນສາວບຸນຫັ້ນ ລາວມີ ລາວຕິດຕໍ່ຫາກັນຢູ່. ກໍ ຈັກຄວາມເວົ້າໄດ້ເດ້ ເຮົາກໍເປັນຢ່າງນີ້. ບໍ່ແມ່ນເວົ້າ ນ້ອງກໍວ່າພະຍາຍາມຊິຂົ່ມອາລົມຢູ່ ແຕ່ມັນຫຼາຍມື້ແລ້ວ. ມາແຕ່ວຽກ ບໍ່ໄດ້ຍິນແຕ່ເລື່ອງອັນດຽວນີ້ ເລື່ອງເບ້ຍ ເລື່ອງເຕັມໆ ມັນບໍ່ມີຫຍັງ ມັນຈົບເລີຍ. ໃຈເຢັນໆ ນ້ອງ ໃຈເຢັນ ໆ. ມັນຫຼາຍເທື່ອແລ້ວ ມາອັນໃດມັນກໍແບບເກົ່າອັນນີ້. ມັນໃຜຫຼາຍເທື່ອ ເວົ້ານັ້ນດູ ໃຜຫຼາຍເທື່ອ ໃຜມາຫຼາຍເທື່ອ? ນັບຕັ້ງແຕ່ສາວບຸນເຂົ້າມາພຸ້ນ ມາເລື່ອງໃດບໍ່ມີວ່າຊິບໍ່ມີເລື່ອງອັນໃຫ້ມາປວດສະໝອງເລື່ອງເຮືອນເລື່ອງຊານນີ້ ນັບຕັ້ງແຕ່ສາວບຸນລາວເຂົ້າມາມື້ແລກແຫຼະ. ເວົ້າຈັ່ງຊັ້ນຈັ່ງຊີ້ຢູ່ ຄັນລາວໄດ້ໃຫ້ລາວເອົາຊະ. ແຕ່ເຕັງນີ້ ໂຕຄິດວ່າເຕັງມາມີບັນຫາບໍ່ ໂຕວ່າແນວໃດ? ໂຕລອງເວົ້າເບິ່ງດູ ຕົງໆ ບໍ່? ໂຕວ່າເຕັງມາຢາກມາສ້າງບັນຫາໃຫ້ໂຕບໍ່? ເຮົາກໍວ່າມັນກໍຊິມີຢູ່ໃນບັນຫາໃດ໋. ມີບັນຫາແບບໃດ? ຖ້າວ່າມັນເຄຍກັນແລ້ວແຫຼະ ມັນກໍ ນ້ອງຢູ່ໃສມັນສະບາຍໃຈນ້ອງ ມັນກໍງ່າຍ ແຕ່ອັນນີ້ແບບຕ້ອງການຄວາມກົດດັນຫັ້ນນະ. ເຕັງບໍ່ໄດ້ກົດດັນ ແຕ່ວ່າຜູ້ໃຫຍ່ເພິ່ນກໍບອກເຕັງແບບນັ້ນ ໂຕຊິໃຫ້ເຕັງວ່າແນວໃດ? ກໍແບບນັ້ນແຫຼະ ເຂົາເອີ້ນກົດດັນ. ແຕ່ເຕັງມີສ່ວນໄດ້ສ່ວນເສຍຫຍັງນຳໂຕ ເຕັງຖາມໂຕນີ້. ມັນກໍບໍ່ມີຢູ່ແລ້ວແຫຼະ. ນີ້ ແຕ່ວ່ານ້ອງກໍບໍ່ໄດ້ມີຫຍັງສ່ວນໄດ້ສ່ວນເສຍຢູ່ແລ້ວແຫຼະ. ໄດ້ ຖ້າສົມມຸດວ່າເມຍໂຕໄດ້ ໂຕຢູ່ນີ້ໂຕກໍໄດ້ ມັນເປັນຫຍັງຊິບໍ່ໄດ້? ບໍ່ ຄັນຢູ່ແບບນີ້ ຢູ່ແບບປວດສະໝອງຄັບ ເວົ້າຕົງໆ ແລ້ວຢູ່ຖ້ຳດີກວ່າ. ເອົາ ໂຕກໍໄປຢູ່ຖ້ຳຊັ້ນ ພາເມຍໂຕໄປຢູ່ຖ້ຳພຸ້ນ. ນ້ອງຢູ່ແທ້ບ່າວ. ເອີ ກໍໄປແຫຼະ. ຢູ່ແທ້ຈັ່ງໃດ. ບໍ່ຢູ່ດອກເຮືອນຫຼັງນີ້ນະ ເວົ້າຕົງໆ. ເອົາ ບໍ່ຢູ່ກໍບໍ່ຢູ່ ກໍຊິວ່າຫຍັງນະ. ມັນບໍ່ຢູ່ແລ້ວຊິກັບໄປ. ກັບແລ້ວດຽວນີ້. ໂຕເວົ້າໄດ້ວ່າບໍ່ຢູ່ເດີ. ບໍ່ຢູ່. ເອີ ໂອເຄ. ໜີໂລດ ຢ່າມາໃກ້. ເຕັງບໍ່ໄດ້ຢາກມາໃກ້ໂຕດອກນະ. ບໍ່ມາກໍມາໃຫ້ແຕກຊັ້ນ. ເອົາ ມານີ້ ຄຸຍເລື່ອງດິນນີ້ແລ້ວ. ຢ່າ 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 ໄດ້ ໝໍນີ້ຊ່າງເປັນແທ້ນີ້. ຢ່າ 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 ເຕັງມາຄຸຍໄກ່ເກ່ຍໃຫ້ໂຕໄດ໋. ໄກ່ເກ່ຍເຮຍຫຍັງອີກ? ຢ່າເວົ້າ. ອ້າວ ຢ່າເວົ້າຢ່າງນັ້ນ ຢ່າ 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 ໃຈເຢັນ ໃຈເຢັນ ມັນເພໄປຫົວໜ້າເດ້. ຢ່າເວົ້າ ຢ່າເວົ້າ ຢ່າເວົ້າແນວນີ້. ມາໃຫ້ມຶງເອີຍເນາະ. ຕາຍ ຊິແລ້ວພີ່ນ້ອງເອີຍເນາະ. ນ້ອງຂໍລະບ່າວຈິດ ເອົາລາວອອກໄປໄກໆ ໄປບ່າວ. ໂອ້ຍ ຢ່າເວົ້າແນວນັ້ນນ້ອງ ຢ່າເວົ້າແນວນັ້ນ ຢ່າເວົ້າແນວນັ້ນ. ເອີ ຕາຍລຳບາກນີ້. ແຕ່ບ່າວໂກເບິ່ງມານີ້ພີ່ນ້ອງເອີຍ ແຕ່ຜູ້ນັ້ນກໍບໍ່ຢາກຍອມແທ້ ບໍ່ຢາກຍອມ. ປ້າ ແບບນັ້ນກໍມີພີ່ນ້ອງເອີຍ. ແຕ່ວ່າທາງບ່າວໂກເຫັນມານີ້ພີ່ນ້ອງ ປ້າ ກໍໃຈຢາກຂຶ້ນຄືກັນນະພີ່ນ້ອງນະ ສົງສານພີ່ນ້ອງເອີຍ ແບບເພິ່ນເວົ້າແບບບໍ່ໃຫ້ກຽດກັນເລີຍພີ່ນ້ອງ ເວົ້າຈາຫຍາບຄາຍພີ່ນ້ອງເອີຍເນາະ. ແຕ່ກະນັບຖືທາງໃຈບ່າວຕຽງອີ່ຫຼີພີ່ນ້ອງ ໃຈເຢັນສຸດໆເລີຍຕອນນັ້ນ. ປາໂທ້ ເຮົາເຫັນມານີ້ໃຈເຢັນອີ່ຫຼີເດ້. ຄັນວ່າແບບອັນນັ້ນ ໂອ້ ຖ້າບ່າວໂກນີ້ຊ່ຳນັ້ນຫັ້ນ ເລືອດຂຶ້ນໜ້ານີ້ບໍ່ວ່າຄືກັນເລີຍພີ່ນ້ອງເອີຍ. ແຕ່ວ່າທາງບ່າວຕຽງໃຈເຢັນແຮງໆ ພີ່ນ້ອງເອີຍ. ນັບຖືເພິ່ນແຮງພີ່ນ້ອງ ໃຈເຢັນແບບວ່າຄ່ອຍເວົ້າຄ່ອຍຈາກັນຫັ້ນນະ. ຄັນບໍ່ ໂອ້ຍ ເວົ້າກັນ ຖ້າວ່າແບບລູກຜູ້ຊາຍເນາະ ລູກຜູ້ຊາຍເຂົາເວົ້າກັນສ່ຳນັ້ນຫັ້ນ ໄດ້ລົງມືລົງໄມ້ກັນແລ້ວພີ່ນ້ອງເອີຍເນາະ. ແຕ່ວ່າເພິ່ນໃຈເຢັນແຮງພີ່ນ້ອງ ບ່າວຕຽງເພິ່ນໃຈເຢັນແຮງພີ່ນ້ອງເອີຍ. ເອີ ໂຕ ແບບນີ້ວ່າຊິໄປທາງສະຫວັນນະເຂດ ໄປຢາມທີມງານພາກກາງພີ່ນ້ອງເນາະ. ໂອ້ ເຈີແບບນີ້ບໍ່ກ້າໄປ ບໍ່ກ້າໄປຄືກັນເລີຍເດີພີ່ນ້ອງເດີ. ເຈີແບບນີ້ບໍ່ກ້າໄປຄືກັນແລ້ວ. ເຈີແບບນີ້ ໂອ້ໂຫ ຮັບບໍ່ໄດ້ຄືກັນພີ່ນ້ອງເອີຍເນາະ. ຖ້າວ່າເປັນບ່າວໂກນີ້ ຮ້ອຍໆ ແລ້ວຢູ່ຫັ້ນພີ່ນ້ອງ ຮ້ອຍອີ່ຫຼີແຫຼະ ຍອມຮັບເລີຍວ່າຮ້ອຍ. ເພາະວ່າເຂົາເວົ້າເຮົາສ່ຳນັ້ນ ເຮົານີ້ເຜີໆຄົນລະຄັ້ງແລ້ວໃດ໋. ແຕ່ວ່າເຮົາກໍບໍ່ໄດ້ແມ່ນຢູ່ຫັ້ນພີ່ນ້ອງ ເຮົາກໍໃຈເຢັນ ເຮົາກໍບໍ່ຈັກຂໍ້ມູນເລື່ອງລາວແຕ່ທຳອິດດອກພີ່ນ້ອງເອີຍເນາະ. ແຕ່ວ່າເຊື່ອອີ່ຫຼີພີ່ນ້ອງເອີຍເນາະ ທາງບ່າວຕຽງເພິ່ນໃຈເຢັນແຮງ. ໂອ້ ແບບວ່າຍັງມີສະຕິຢູ່ນະພີ່ນ້ອງ ຍັງມີສະຕິ ບໍ່ວ່າແຕ່ໃຜພີ່ນ້ອງ. ຕອນນັ້ນຫັ້ນ ເຮົາເຊື່ອວ່າທຸກຄົນໃຈມັນຂຶ້ນໝົດແລ້ວພີ່ນ້ອງ ໃຈມັນຂຶ້ນໝົດແລ້ວ. ແຕ່ວ່າເພິ່ນ ບ່າວຕຽງເພິ່ນໃຈເຢັນແຮງເດ້ຫັ້ນເດ້. ໂອ້ໂຫ ຈັກຈັ່ງໃດແຫຼະ ບ່າວເມກຢູ່ຫັ້ນພີ່ນ້ອງເອີຍ. ບ່າວເມກເພິ່ນ ໂອ້ໂຫ ເຈີແບບນີ້ກະຮັບບໍ່ໄດ້ຄືກັນພີ່ນ້ອງເນາະ. ແບບນີ້ເຮົາກໍເຄີຍເຫັນນີ້ແຫຼະພີ່ນ້ອງ ແຕ່ວ່າຕອນທີ່ວ່າບ່າວໂກຖ່າຍຢູ່ນີ້ ຕອນນັ້ນກໍເປັນດຣາມາພີ່ນ້ອງ ເປັນດຣາມາເລື່ອງເງິນນີ້ແຫຼະ ຢູ່ບ້ານໜອງຫານນະ ໜອງຫານ ໜອງສາລີຫັ້ນ ກ່ອນຊິເຮັດເຮືອນໜອງສາລີກໍດຣາມາມາກ່ອນນະພີ່ນ້ອງເນາະ. ບ່າວໂກກໍຢາກຮ້າຍຄືກັນໃນມື້ນັ້ນ ທີ່ວ່າເພິ່ນ ຄືບ່າວອານົງເພິ່ນໃຫ້ເງິນໄປຊື້ໂສ້ເນາະ ໄປຊື້ໂສ້ ແຕ່ວ່າເພິ່ນຫັ້ນບໍ່ໄດ້ໄປຊື້ໂສ້ໃໝ່ຫັ້ນ ແຕ່ວ່າເພິ່ນໄປຊື້ໂສ້ເກົ່າ ຊື້ໂສ້ເກົ່າ ຊື້ມາແລ້ວກໍໃຊ້ບໍ່ໄດ້ຄືເກົ່າພີ່ນ້ອງເອີຍເນາະ. ເພິ່ນຊື້ກໍບໍ່ແພງດອກ ໂສ້ເກົ່າກໍຊື້ມາແລ້ວກໍໃຊ້ບໍ່ໄດ້ ໃນຕອນນັ້ນແຫຼະພີ່ນ້ອງເອີຍເນາະ ຢູ່ບ້ານນ້ອງ ສາລີພຸ້ນແຫຼະ ກ່ອນຊິເຮັດບ້ານນ້ອງສາລີ ພີ່ນ້ອງ ດາມະ ທັງກັບຊ່າງພຸ້ນ ພີ່ນ້ອງເນາະ. ຈາກນັ້ນກໍທາງບ່າວໂກເອງກໍໄປຂໍໂທດຂໍອະໄພເຂົາຫັ້ນແຫຼະ ຢູ່ຫັ້ນ ພີ່ນ້ອງ ໄດ້ເສຍໄກ່ຕົວໜຶ່ງ ພີ່ນ້ອງ ແລະກໍເງິນຄຳ ແລ້ວກໍເຫຼົ້າຢາປາເປັກນີ້ແຫຼະ ພີ່ນ້ອງເອີຍເນາະ. ຢູ່ທີ່ບ້ານທົ່ງຫວາຍ ພີ່ນ້ອງເອີຍ ແຕ່ກ່ອນເນາະ. ແຕ່ວ່າມາເບິ່ງຄລິບທາງບ່າວຕຽງ ພີ່ນ້ອງ ໂອ້ ຍອມ ແປວ່າຍອມເລີຍວ່ານັບຖືລາວ ໃຈລາວ ໃຈກໍຄືວ່າໃຈລາວເຢັນແຮງ ພີ່ນ້ອງ ເຢັນແຮງ ແບບວ່າບໍ່ວ່າຕໍ່ໃຜ ຕອນນັ້ນເຮົາຮູ້ຢູ່ແລ້ວວ່າເພິ່ນກໍຢາກຮ້າຍຢູ່ແລ້ວ ພີ່ນ້ອງເນາະ ແຕ່ນັບຖືໃຈເພິ່ນແບບວ່າບໍ່ລົງໄມ້ລົງມື ພີ່ນ້ອງ. ໂອ້ ຄັນເປັນບ່າວໂກອີ່ຫຼີຕອນນັ້ນ ກໍຂໍໂທດຂໍອະໄພເນາະ ພີ່ນ້ອງ ຖ້າວ່າຜິດພາດປະການໃດເນາະ. ຖ້າເປັນບ່າວໂກອີ່ຫຼີກໍເວົ້າກັນສ່ຳນັ້ນນີ້ ຈົນໄດ້ໃຊ້ມືພຸ້ນ ຊັດກັບເຜົາກຳແພງ ເວົ້າປານນັ້ນຄືຊິເອົາກັນແລ້ວນະ ຄືຊິຕີກັນແລ້ວນະ. ແຕ່ວ່າທາງບ່າວຕຽງເພິ່ນຢູ່ເຊີຍ ພີ່ນ້ອງເອີຍເນາະ ຢູ່ເຊີຍ ແບບວ່າມີແຕ່ຕອບໂຕ້ແດ່ ແຕ່ວ່າບໍ່ໄດ້ໃຊ້ລົງໄມ້ລົງມືອີ່ຫຍັງ ພີ່ນ້ອງເອີຍເນາະ. ປ້າ ເພິ່ນກໍເຮັດໄດ້ແບບນີ້ ພີ່ນ້ອງ ໂອ້ ແບບນີ້ກໍມີ ພີ່ນ້ອງເອີຍເນາະ. ເຮົາກໍເຫັນຄັ້ງແລກເລີຍເດ້ ທີ່ຖ່າຍຄລິບມາເລີຍກໍເຈີແບບນັ້ນຄັ້ງແລກເລີຍ ພີ່ນ້ອງເອີຍເນາະ. ໂອ້ ແຕ່ວ່າເຮົາເຫັນມືທຳອິດ ໂອ້ ເອົ້າ ມີເລື່ອງແລ້ວເດ້ ຕົວເອງຄິດວ່າ ປາດໂທ້. ແຕ່ກ່ອນຫັ້ນ ບ່າວໂກວ່າຊິໄປຢ້ຽມຢາມທາງສະຫວັນນະເຂດພຸ້ນເດ້ ໄປຫາທີມງານ ໄປຫາບ່າວນິວແດ່ ໄປຫາບ່າວເມກເພິ່ນ ພີ່ນ້ອງເອີຍເນາະ. ຖ້າເບິ່ງເດືອນໜ້າພຸ້ນແຫຼະ ພີ່ນ້ອງເອີຍ ຖ້າມີເວລາ ຫຼືວ່າມີງົບຄ່າໃຊ້ຈ່າຍ ຊິໄດ້ຂີ່ມໍໄຊເຮົານີ້ແຫຼະ ພີ່ນ້ອງເອີຍເນາະ ໄປທາງສະຫວັນນະເຂດ. ຝາກເປັນກຳລັງໃຈແດ່ເດີ ພີ່ນ້ອງເດີ. ໂຕ ກໍເຈີບາດນີ້ ເຈີແບບນັ້ນ ແລ້ວກໍໄປຫ້ອງການບ້ານແດ່ ເຫັນເພິ່ນວ່າໄປຫ້ອງການບ້ານອີກ ໄປແຈ້ງຄວາມກັນຄັກແນ່. ກໍໂພດໂພ ໂພດເຮັດນັ້ນ ແບບວ່າບໍ່ເກງໃຈ ແລ້ວກໍບໍ່ນັບຖືກັນເລີຍນະ ເພິ່ນເຮັດແນວນັ້ນ ບໍ່ນັບຖືກັນເລີຍ. ແບບວ່າເພິ່ນກໍໃຈຮ້ອນ ແຕ່ວ່າທາງບ່າວຕຽງເພິ່ນຊິເວົ້ານຳ ແຕ່ເພິ່ນກໍຍ່າງໜີ ພີ່ນ້ອງເອີຍ ແບບບໍ່ເວົ້ານຳ. ແບບນັ້ນກະ ອ້າຍ ເວົ້າ ອ້າຍ ອ້າຍເວົ້າ ຟັງຕົວນີ້ກ່ອນ ເບິ່ງ ເຮັດແຕ່ເຮົາ ອັນນີ້ ອັນນີ້ຄືເຮົາບໍ່ໄດ້ມາຢາກໄດ້ຫຍັງ ເຮົາບໍ່ໄດ້ມາ ມີແຕ່ເຮົາມາຊ່ອຍ ແຕ່ວ່າເຮັດເຮົາ ເຮັດໃສ່ເຮົາແບບນີ້ ມັນແບບວ່າ ເນາະ ອັນນີ້ເອົາບໍ່ໄດ້ວ່າເອົາ ຫຼືວ່າພໍ່ເຖົ້າກໍໄດ້ ເອົາກໍໄດ້ເນາະ ທັງເປັນຫຼານເຂີຍ ທັງເປັນຫຼານຊາຍເນາະ ແຕ່ລະຫວ່າງເຈົ້າກັບບ່າວຕຽງກໍຄືກັນ ແຕ່ວ່າພຶດຕິກຳ ແລະ ການກະທຳ ມັນແບບນີ້ແລ້ວ ຄົນກັບຜູ້ມີບຸນຄຸນ ຂອງເຈົ້າ ເຮົາບໍ່ໄດ້ຢາກມາ ແຕ່ວ່າ ເລື່ອງຜິດມັນຜິດ ໃຜສ້າງ ບ່າວຕຽງມາສ້າງໃຫ້ຫຼາຍໆຄົນເນາະ ບ້ານ ຜູ້ສ້າງກໍແມ່ນໃຜສ້າງເລື່ອງນີ້ນະ ໃຜສ້າງເລື່ອງ ໃຜສ້າງ ເອົາ ກໍອີແທ້ສ້າງ ເຮົາກໍຢູ່ລະຫວ່າງຂອງຄົນເຂົາ ກໍທາງເຈົ້າພຸ້ນແຫຼະ ມັນບໍ່ໄດ້ກ່ຽວກັບເຮົານີ້ ຄົນທາງເຈົ້າລະ ເຈົ້າຊິບອກວ່າເຮົາມາວຸ່ນວາຍ ມັນບໍ່ໄດ້ເດ້ນັ້ນ ເວົ້າບໍ່ໄດ້ເດ້ນັ້ນນະ ແບບນັ້ນຄຳໝາຍ ມັນ ແລະ ທ້າວໄຊ ທ້າວໄຊບໍ່ກ່ຽວແລ້ວ ບໍ່ກ່ຽວ ທ້າວໄລຢ່າງດຽວ ດຽວນີ້ພໍ່ຢືນຢັນວ່າບໍ່ເອົາເຮືອນທີ່ເພິ່ນຊ່ວຍເຫຼືອ ກໍສະແດງວ່າໂຕນັ້ນຕົກເປັນຂອງນາງແຕ ເອົາໃຫ້ມັນໂລດ ແລ້ວຕົກເປັນຂອງນາງຕຸກ ເລື່ອງຂອງເຂົາ ໂອ້ ຈົນວ່າໄດ້ຂຶ້ນຫ້ອງການພຸ້ນແຫຼະພີ່ນ້ອງ ຈົນວ່າໄດ້ແຈ້ງໃນບ້ານ ໄດ້ເວົ້າຄວາມກັນ ເປັນໄດ້ຈຶ່ງຕົກແຕກພີ່ນ້ອງ. ໂອ້ໂທ້ ແບບນີ້ຫາກໍເຄີຍເຈີເລີຍພີ່ນ້ອງ. ແຕ່ກ່ອນວ່າຊິໄປຄັກໆເລີຍເດ້ ນັດກັນແລ້ວກັບບ່າວເມກ ເພິ່ນວ່າຊິໄປທາງສະຫວັນນະເຂດພີ່ນ້ອງນະ ໄປຖ່າຍຄລິບ ໄປເບິ່ງການໃຊ້ຊີວິດ ຫຼືວ່າການເປັນຢູ່ຂອງພີ່ນ້ອງທາງສະຫວັນນະເຂດ ຫຼືວ່າທາງພາກກາງຂອງ ສປປ ລາວເນາະພີ່ນ້ອງເນາະ. ຖ້າເບິ່ງກັນພຸ້ນແຫຼະ ເດືອນໜ້ານີ້ແຫຼະພີ່ນ້ອງເອີຍເນາະ ຖ້າມີງົບມີຫຍັງ ຫຼືວ່າການໃຊ້ຈ່າຍພໍພຽງ ກະທາງບ່າວໂກກໍຊິໄດ້ໄປທາງສະຫວັນນະເຂດເນາະພີ່ນ້ອງເນາະ. ໂຕ ບັດນີ້ກະບ່າວໂກກະບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ກະຂໍອວຍພອນໃຫ້ຜູ້ໃຫຍ່ທຸກທ່ານ ຜູ້ເພິ່ນເບິ່ງຢູ່ນີ້ເນາະ ຝາກເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປແດ່ເດີພີ່ນ້ອງເນາະ. ຂໍອວຍພອນໃຫ້ຜູ້ໃຫຍ່ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນເນາະ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ, ນອນຫຼັບກໍໄດ້ເງິນໝື່ນ ຕື່ນຂຶ້ນມາໃຫ້ໄດ້ແກ້ວມະນີໂຄດ ທັງພໍ່ທັງແມ່ເນາະ. ຄລິບນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງເອີຍເນາະ, ແລ້ວເຈີກັນ EP ໜ້າ ບາຍບາຍ.